ປັນຍາເປັນເຄື່ອງວິນິດໄສສິ່ງທີ່ຟັງແລ້ວ, ປັນຍາເປັນເຄື່ອງເພີ່ມພູນກຽດຕິຄຸນ ແລະ ຊື່ສຽງ. ຄົນຜູ້ປະກອບດ້ວຍປັນຍາໃນໂລກນີ້ ເຖິງຢູ່ໃນຄວາມທຸກກໍຫາຄວາມສຸກໄດ້. ປັນຍາແປວ່າຄວາມຮູ້ທົ່ວເຖິງ, ໝາຍຄວາມວ່າ ຄວາມຮູ້ໃນເລື່ອງໃດກໍຮູ້ຢ່າງທົ່ວເຖິງ, ແຈ້ງຊັດທີດຽວ. ຖ້າຮູ້ບໍ່ທົ່ວເຖິງ, ບໍ່ຖີ່ຖ້ວນ, ບໍ່ນັບວ່າເປັນປັນຍາທີ່ແທ້ຈິງ. ປັນຍາຄືຄວາມຮູ້ນັ້ນມີຢູ່ສອງປະເພດ, ຄືຄວາມຮູ້ທີ່ມາແຕ່ກຳເນີດ ສະຊາຕິກະປັນຍາ ແລະ ຄວາມຮູ້ທີ່ມີຂຶ້ນດ້ວຍການສຶກສາເລົ່າຮຽນ ໂຍຄະປັນຍາ. ຢ່າງທຳອິດເປັນຄວາມຮູ້ພື້ນຖານທີ່ທຸກຄົນເພິ່ງມີ ຫຼາຍແດ່ ໜ້ອຍແດ່ ແລ້ວແຕ່ບຸກຄົນ. ບາງຄົນກໍມີຄວາມຮູ້ພິເສດທີ່ຄົນອື່ນບໍ່ມີ, ຢ່າງເຊັ່ນທີ່ເຮົາຮູ້ຈັກກັນເອີ້ນວ່າພອນສະຫວັນນັ້ນເອງ. ຄວາມຮູ້ປະເພດຫຼັງເທົ່ານັ້ນທີ່ຕ້ອງການເນັ້ນໜັກໃນທີ່ນີ້, ເພາະເລື່ອງຂອງຄວາມຮູ້ນັ້ນເປັນເລື່ອງທີ່ຝຶກອົບຮົມກັນໄດ້. ດັ່ງພະພຸດທະພາສິດທີ່ຕັດຮັບຮອງໄວ້ວ່າ, ປັນຍາຄວາມຮູ້ມີໄດ້ເພາະການຝຶກຝົນພັດທະນາ, ເສື່ອມໄປເພາະບໍ່ຝຶກຝົນພັດທະນາ. ເໝືອນດັ່ງເຮົາມີມີດກໍຕ້ອງລັບຝົນຢູ່ສະເໝີ, ມີດນັ້ນຈຶ່ງຈະຄົມ ແລະ ໃຊ້ການໄດ້ດີ. ສະນັ້ນ ປັນຍາ ຫຼື ຄວາມຮູ້ນີ້ທຸກຄົນມີຫຼາຍໜ້ອຍແດ່ບໍ່ເທົ່າກັນ, ຂຶ້ນຢູ່ກັບວ່າໃຜໄດ້ຮັບການຝຶກຝົນອົບຮົມມາຫຼາຍໜ້ອຍສ່ຳໃດເທົ່ານັ້ນເອງ. ຄວາມຮູ້ນັ້ນສາມາດຝຶກຝົນ ຫຼື ພັດທະນາໃຫ້ຫຼາຍໆໄດ້. ເມື່ອກ່ອນເຮົາອາດຈະບໍ່ຮູ້ເທົ່າເຂົາ, ແຕ່ອາໄສຄວາມພາກພຽນ, ໝັ່ນສຶກສາ, ໝັ່ນຝຶກຕົນເອງ, ໃນທີ່ສຸດກໍອາດມີຄວາມຮູ້ທັດທຽມເຂົາ ຫຼື ຫຼາຍກວ່າເຂົາກໍໄດ້. ປັນຍານັ້ນສາມາດພັດທະນາໃຫ້ຈະເລີນງອກງາມໄດ້ສາມທາງ. ໜຶ່ງ, ສຸຕະມະຍະປັນຍາ, ປັນຍາເກີດຈາກການຟັງ. ສອງ, ຈິນຕາມະຍະປັນຍາ, ປັນຍາເກີດຈາກການຄິດ. ສາມ, ພາວະນາມະຍະປັນຍາ, ປັນຍາເກີດຈາກການລົງມືທຳ, ລົງມືເຮັດ, ລົງມືປະຕິບັດ. ອັນເປັນປັນຍາທີ່ມີຢູ່ໃນຜູ້ໃດ ຍ່ອມເຮັດຜູ້ນັ້ນເກີດຄວາມມັ່ງມີສີສຸກໄດ້, ບໍ່ຮູ້ຈັກຈົນ. ເພາະປັນຍາສາມາດພິຈາລະນາແລ້ວຕັດສິນເຫດຜົນທີ່ໄດ້ຍິນມາດ້ວຍຫູ, ເບິ່ງດ້ວຍຕາ ໄດ້ດີກວ່ານັ້ນຖືກນັ້ນຜິດ. ນີ້ເປັນນິມິດເຄື່ອງໝາຍໃຫ້ຈະເລີນດ້ວຍກຽດຕິຍົດ, ຊື່ສຽງ ຫຼື ກຽດຕິຄຸນ, ຄວາມດີຕ່າງໆອີກຫຼວງຫຼາຍ. ເຖິງຈະປະເຊີນກັບທຸກຍາກລຳບາກເທົ່າໃດ, ກໍພະຍາຍາມຫາທາງຫຼີກລ່ຽງແກ້ໄຂໄປຈົນປະສົບຄວາມສຸກຈົນໄດ້, ຕະຫຼອດຈົນກະທັ່ງປະສົບຄວາມສຸກອັນຍອດຢ້ຽມ ຄືໂລກຸດຕະລະສຸກນັ້ນເອງ. ສະຫຼຸບວ່າ ປັນຍາຈະເປັນເຄື່ອງວິນິດໄສໄຕ່ຕອງທີ່ໄດ້ຟັງມາແລ້ວ, ໄດ້ຍິນມາແລ້ວ, ຕັດສິນໄດ້ຢ່າງຖືກຕ້ອງເປັນທຳດີທີ່ສຸດ ແລະ ຍັງເປັນເຄື່ອງເພີ່ມພູນກຽດຕິຄຸນ ແລະ ຊື່ສຽງດີງາມໃຫ້ແກ່ຜູ້ທີ່ມີປັນຍາອີກນຳ. ຈະເຫັນໄດ້ວ່າບຸກຄົນຜູ້ມັ່ງມີຊັບສິນເງິນທອງຍົດ ລ້ວນແລ້ວເປັນຜູ້ມີປັນຍາທັງນັ້ນ. ອັນບຸກຄົນຜູ້ຢູ່ຮ່ວມກັນໃນໂລກນີ້ ຈຳເປັນຢ່າງຍິ່ງທີ່ຈະຕ້ອງໝັ່ນຝຶກຝົນອົບຮົມໃຫ້ມີປັນຍາເອົາໄວ້ຫຼາຍໆ ເພາະອານຸພາບຂອງປັນຍານັ້ນສາມາດສາຍສ່ອງແສງນິໄສຂອງບຸກຄົນ ເພື່ອໃຫ້ເຫັນວ່າໃຜເປັນຄົນຄວນຄົບ, ໃຜເປັນຄົນທີ່ບໍ່ຄວນຄົບ ແລະ ສາມາດໃນການທີ່ຈະຍັງບຸກຄົນບໍ່ໃຫ້ຕົກໄປໃນຫ້ວງແຫ່ງທຸກ ຄືວັດຕະສົງສານອີກຕໍ່ໄປໄດ້. ດັ່ງນັ້ນ ພຸດທະສຸພາສິດທີ່ອາດຕະມາພາບໄດ້ຍົກມາໃນເບື້ອງຕົ້ນນັ້ນວ່າ ປັນຍາ ສຸຕະວິນິດສີນີ ປັນຍາ ກິດຕິສີ ໂລກະວັດທະນິທານີ ປັນຍາສະຫິໂຕ ນະໂຣ ອິທະ ອາປິ ທຸກເຂສຸ ສຸຂານິ ວິນທະຕິ. ປັນຍາເປັນເຄື່ອງວິນິດໄສສິ່ງທີ່ຟັງແລ້ວ, ປັນຍາເປັນເຄື່ອງເພີ່ມພູນກຽດຕິຄຸນ ແລະ ຊື່ສຽງ. ຄົນຜູ້ປະກອບດ້ວຍປັນຍາໃນໂລກນີ້ ເຖິງຢູ່ໃນຄວາມທຸກກໍຫາຄວາມສຸກໄດ້.